ໂອເຄ ຄລິບນີ້ເຮົາຈະມາສອນວິທີຕັ້ງໂມງປຸກເນາະ ສຳລັບໂມງລຸ້ນ 1251. ເວລາຕັ້ງໂມງປຸກ ເຮົາກະບີບປຸ່ມເມນູເນາະ. ສົມມຸດວ່າເຮົາຢູ່ໃນໜ້າໂມງປົກກະຕິ ເຮົາເບິ່ງໂມງເນາະ ປຸ່ມເມນູ ເລື່ອນໄປຫາຕຳແໜ່ງໂມງປຸກກ່ອນເນາະ ບີບບາດໜຶ່ງເນາະ ຕຶກ ມັນກໍຈະເຂົ້າໄປໃນໜ້າໂມງປຸກເລີຍເນາະ ໜ້ານີ້ເນາະ AL ເນາະ. ສັງເກດເບິ່ງວ່າມັນສັນຍະລັກຫຍໍ້ວ່າ AL ເນາະ. ເຮົາກໍຈະມາເລີ່ມຕັ້ງໂມງປຸກເລີຍເນາະ. ທຳອິດເຮົາກໍຈະມາຕັ້ງເວລາກ່ອນເນາະ ວ່າເຮົາຊິໃຫ້ມັນປຸກຈັ່ງໃດ. ວິທີຕັ້ງກໍຄ້າຍໆຄືຕັ້ງເວລາແຫຼະເນາະ ບີບປຸ່ມຣີເຊັດເນາະ ໃຫ້ບີບປຸ່ມຣີເຊັດເບື້ອງຂວາດ້ານລຸ່ມນີ້ ບີບຄ້າງແມ່ນ ຕຶກເນາະ ມັນກໍຈະດັງຕິກ ໂຕໜັງສືມັນກໍຈະກະພິບຢູ່ທີ່ຕຳແໜ່ງຊົ່ວໂມງເນາະ. ໃຫ້ເຮົາເລື່ອນເລີຍເນາະ ປຸ່ມເລື່ອນກໍປຸ່ມເກົ່າເນາະ ປຸ່ມເທິງດ້ານຂວານີ້ເນາະ ເປັນປຸ່ມເລື່ອນຕົວເລກ ປຶບເນາະ ໄດ້ເວລາຕາມທີ່ເຮົາຕ້ອງການ. ການຊົ່ວໂມງນີ້ຂໍແນະນຳຕື່ມ ຄືຫຼາຍຄົນມັກຄາເນາະ ໃຫ້ເຮົາຮູ້ວ່າໂມງເຮົານີ້ຢູ່ໃນໂໝດໃດຢູ່ເນາະ ໂໝດ 12 ຊົ່ວໂມງ ຫຼື 24 ຊົ່ວໂມງ ເພາະວ່າມັນຈຶ່ງຈະແມ່ນຢຳ. ຄືໜ່ວຍນີ້ແມ່ນຢູ່ໃນໂໝດ 24 ຊົ່ວໂມງເນາະ ເຫັນບໍ່? ສັງເກດເບິ່ງວ່າເວລາ 1 ໂມງສວຍໄປ ມັນຈະເປັນ 13 ໂມງ 14 ໂມງ 16 ໂມງເນາະ. ຖ້າເປັນໂໝດ 24 ຊົ່ວໂມງນີ້ ມັນຈະຕັ້ງງ່າຍແດ່ ມັນຈະບໍ່ຊ້ຳກັນເນາະ ເວລາເປັນ 13 14 ໄປ ມັນກໍຈະງ່າຍເນາະ. ແຕ່ບາງຄົນໃຊ້ເປັນ 12 ຊົ່ວໂມງ ມັນຈະຕ້ອງສັງເກດວ່າທາງໜ້າມັນຈະຕ້ອງມີໂຕ PM ເນາະ ຖ້າຫຼັງທ່ຽງໄປ ເພາະວ່າຫຼາຍຄົນມັກຄາ ຖ້າໄປໃຊ້ແບບ 12 ຊົ່ວໂມງລະ ສົມມຸດວ່າຊິຕັ້ງ 6 ໂມງເຊົ້າ ພັດໄປໃຊ້ເປັນ 6 ໂມງແລງ ເພາະວ່າມັນເປັນເລກ 6 ຄືກັນເນາະ ຫາກບໍ່ສັງເກດເບິ່ງວ່າມັນມີ PM ຫຼືວ່າບໍ່ມີ ກໍເລີຍຄາເນາະ. ໃຫ້ເຮົາສັງເກດເບິ່ງດີໆ ມັນຈຶ່ງຈະເຕືອນຕາມເວລາທີ່ເຮົາຕ້ອງການເນາະ. ຖ້າວ່າເຮົາຕັ້ງໄດ້ຕາມທີ່ຕ້ອງການແລ້ວ ເຮົາກໍເລື່ອນຄືເກົ່າເນາະ ປຸ່ມເລື່ອນກັບບ່ອນປຸ່ມເມນູເນາະ ຫຼືດ້ານຊ້າຍດ້ານລຸ່ມນີ້ເນາະ ເລື່ອນໄປຕຳແໜ່ງນາທີ ປຸ່ມນີ້ກັບປຸ່ມເລື່ອນຕົວເລກຄືເກົ່າເນາະ. ຖ້າໄດ້ທີ່ຕ້ອງການແລ້ວເນາະ ໄດ້ປຶບ ເຮົາກໍບີບບ່ອນປຸ່ມຣີເຊັດເນາະ ບີບບາດດຽວມັນກໍຈະອອກປຶບເນາະ. ຕອນນີ້ເຮົາໄດ້ເວລາທີ່ເຮົາຢາກໃຫ້ຕັ້ງປຸກແລ້ວເນາະ. ສົມມຸດວ່າຂ້ອຍຕັ້ງນີ້ແມ່ນ 5 ໂມງປາຍ 15 ເນາະ ແຕ່ມັນຍັງຈະບໍ່ດັງເນາະ ມັນຈະບໍ່ດັງເທື່ອເນາະ. ຖ້າເຮົາຕັ້ງແບບນີ້ແລ້ວເນາະ ໃຫ້ເຮົາຕ້ອງມາເປີດໃຊ້ງານມັນກ່ອນເນາະ ເພາະວ່າໂມງປຸກນີ້ມັນຕ້ອງເປີດໃຊ້ງານ ແລ້ວກໍປິດໃຊ້ງານມັນ ເພື່ອບໍ່ຢາກໃຫ້ມັນດັງ. ບາງເທື່ອເຮົາ ມື້ທີ່ເຮົາພັກວຽກເນາະ ເຮົາບໍ່ຢາກໃຫ້ມັນດັງ ເຮົາກໍປິດການໃຊ້ງານມັນມ້ຽນ ເຖິງວ່າມັນຮອດເວລານີ້ມັນກໍຈະບໍ່ດັງເນາະ. ແລ້ວຖ້າເຮົາບໍ່ເປີດໃຊ້ງານມັນ ເຖິງມັນຮອດເວລາມັນກໍບໍ່ດັງຄືກັນ. ວິທີເປີດໃຊ້ງານກໍຄືເວລາເຮົາຕັ້ງເວລາແລ້ວ ເຮົາອອກມາໜ້ານີ້ແຫຼະເນາະ ໜ້າໂມງປຸກປົກກະຕິມັນນີ້ແຫຼະ ໃຫ້ເຮົາບີບປຸ່ມຣີເຊັດນີ້ແຫຼະເນາະ ແຕ່ວ່າບໍ່ແມ່ນບີບຄ້າງເນາະ ບາດນີ້ເນາະ. ຖ້າເຮົາຈະເປີດ ແລະ ປິດໃຊ້ງານມັນ ບີບບາດດຽວເນາະ ເຮົາຈະສັງເກດເຫັນຄວາມແຕກຕ່າງ ບີບບາດດຽວເນາະ ບີບບາດທຳອິດຕຶບ ດັງຕິກເນາະ ເຫັນບໍ່? ສັງເກດວ່າມັນ ເມື່ອກີ້ນີ້ມັນຮຸ່ງແວັບບາດນີ້ ເຫັນບໍ່? ໃຫ້ສັງເກດເບິ່ງໂມງອັນຂອງທຸກຄົນເນາະ ຕັ້ງໄປນຳກັນເລີຍ ຈະເປັນຮູບລຳໂພງເນາະ ບ່ອນນີ້ເປັນຮູບກະດິ່ງເນາະ ກໍຄືວ່າມັນຈະເຕືອນຫັ້ນແຫຼະເນາະ. ບີບບາດໜຶ່ງເນາະ ປຶບ ຖ້າກະດິ່ງນີ້ຮຸ່ງນີ້ແມ່ນເຮົາເປີດໃຊ້ງານໂມງປຸກແລ້ວເນາະ. ຖ້າມັນຮອດເວລາທີ່ເຮົາຕັ້ງປຶບ ມັນກໍຈະດັງເນາະ ປຶບ ລະບີບອີກບາດທີສອງ ສົມມຸດວ່າບີບອີກບາດໜຶ່ງປຶບເນາະ ມັນຈະຂຶ້ນໂຕ SNZ ຢູ່ເທິງນີ້ເນາະ ໃຫ້ສັງເກດເບິ່ງ SNZ ຢູ່ເທິງນີ້ ຄືລະບົບເຕືອນທຸກໆ 5 ນາທີ. ສົມມຸດມັນຮອດໂມງທີ່ເຮົາຕັ້ງແລ້ວເນາະ ຮອດໂມງທີ່ເຮົາຕັ້ງນີ້ແລ້ວ ຖ້າເຮົາບີບມອດ ຫຼືວ່າເຮົາປະຈົນມັນດັງແລ້ວມັນເຊົາເອງນີ້ ອີກ 5 ນາທີມັນຈະດັງອີກເນາະ ຖ້າເຮົາເປີດຕົວນີ້ນຳເນາະ. ຕົວນີ້ຈະເປັນລະບົບເຕືອນທຸກໆ 5 ນາທີ ເອົາຈົນວ່າເຮົາຕື່ນພຸ້ນແຫຼະເນາະ. ສົມມຸດວ່າຄົນມັກຕື່ນຍາກຊີ້ຊະ ທຸກໆ 5 ນາທີມັນຈະເຕືອນອີກ ສຳລັບຖ້າເປີດຕົວນີ້ນຳ. ຖ້າບີບອີກບາດໜຶ່ງມັນກໍຈະຫາຍໄປທັງສອງ. ຖ້າມັນຫາຍແບບນີ້ ພວກນີ້ບໍ່ຂຶ້ນເລີຍນີ້ ສະແດງວ່າຮອດໂມງມັນກໍຈະບໍ່ດັງເນາະ. ນັ້ນກໍຄືການປິດໃຊ້ງານມັນເນາະ. ຖ້າເຮົາຢາກເປີດໃຊ້ງານມັນກໍຄືເກົ່າເນາະ ບີບບາດໜຶ່ງ ມັນກໍຈະມີກະດິ່ງ. ຖ້າມີແຕ່ກະດິ່ງນີ້ ຮຸ່ງນີ້ ແມ່ນມັນເຕືອນບາດດຽວແລ້ວກໍແລ້ວເລີຍ ຮອດໂມງນີ້ເນາະ. ຖ້າເຮົາຢາກໃຫ້ມັນເຕືອນທຸກໆ 5 ນາທີ ເຮົາກໍບີບອີກບາດໜຶ່ງ ຕົວນີ້ກໍຈະຮຸ່ງອີກເນາະ. ຖ້າບີບອີກບາດໜຶ່ງມັນກໍຈະຫາຍໄປເບິດນີ້ເນາະ ກໍຄືການປິດມັນມ້ຽນ. ໃຫ້ເຮົາສັງເກດເບິ່ງດີໆເນາະ. ບາງຄົນຕັ້ງແຕ່ເວລາແຕ່ບໍ່ເປີດໃຊ້ງານມັນ ມັນບໍ່ດັງ ກໍວ່າມັນໃຊ້ງານບໍ່ໄດ້ ບໍ່ແມ່ນເນາະ. ເຮົາຕ້ອງມາເປີດໃຊ້ງານມັນກ່ອນ ທັງຕັ້ງເວລາ ແລ້ວກໍເປີດໃຫ້ມັນໂຊໂຕກະດິ່ງນີ້ ແລ້ວກໍຖ້າຢາກໃຫ້ມັນເຕືອນທຸກໆ 5 ນາທີ ກໍບີບໃຫ້ມັນ ໂຕ SNZ ນີ້ຮຸ່ງນຳ ໂຕກະດິ່ງນີ້ຮຸ່ງນຳ. ຖ້າເຮົາຢາກປິດກໍບີບບາດໜຶ່ງ ມັນກໍຫາຍເນາະ ແລ້ວກໍແລ້ວໄປ. ເຖິງເວລາມັນກໍຈະດັງເລີຍເນາະ. ກະປະມານນີ້ເນາະ ການຕັ້ງໂມງປຸກ ກະໄປລອງນຳໃຊ້ກັນເບິ່ງ ທົດສອບກັນເບິ່ງເນາະ ຫວັງວ່າຈະເຮັດໄດ້ເນາະ.